ພູມປັນຍາຊາວບ້ານທີ່ປະຕິບັດກັນມາຍາວນານ, ເປັນຮີດຄອງປະເພນີອັນດີງາມທີ່ຊາວກະສິກອນນິຍົມເຮັດ. ທີ່ເມືອງສະໜາມໄຊ ແຂວງອັດຕະປື ໃນໝູ່ບ້ານເຜົ່າໂອຍ ແລະ ເຜົ່າເຈັງ ຈະມີຫຼຸມປາໃນນາເຂົ້າທຸກຄອບຄົວ, ຄອບຄົວໜຶ່ງບໍ່ຫຼຸດສອງຫຼຸມ, ບາງຄອບຄົວມີຮອດ 10 ຫຼຸມ. ທົ່ວເມືອງສະໜາມໄຊມີຫຼຸມປາທັງໝົດເກືອບ 10,000 ຫຼຸມ. ຫຼຸມປາແມ່ນຮີດຄອງປະເພນີອັນດີງາມໜຶ່ງທີ່ປະຕິບັດກັນມາຍາວນານ. ຫຼຸມປາເປັນບ່ອນຢູ່ອາໄສ, ປະສົມພັນ ແລະ ຮັກສາພັນຂອງປາ ແລະ ສັດນ້ຳອື່ນໆ. ສິ່ງສຳຄັນຍິ່ງໃນນິເວດກະສິກຳຂອງຊາວກະສິກອນໃນເຂດດັ່ງກ່າວ, ເພາະນອກຈາກເປັນເຮືອນໃຫ້ສັດນ້ຳແລ້ວ, ຍັງປຽບສະເໝືອນເຄື່ອງຈັກພູນດິນ ແລະ ໂຮງງານຝຸ່ນໃຫ້ແກ່ນາເຂົ້າ. ຢູ່ທາງຫຼັງແມ່ນຫຼຸມປາ ປະຊາຊົນຄົນບ້ານດອນເສືອເຮົານີ້ແຫຼະ. ເປົ້າໝາຍເຂົາເຮັດເນາະ ແຕ່ກ່ອນເຂົາວ່າ ແຕ່ພໍ່ແຕ່ແມ່ເຂົາເປັນຜູ້ສ້າງຫັ້ນນະ ເອົາຄົນລຸ້ນໃໝ່ເປັນຜູ້ສືບທອດໄດ້. ແຕ່ວ່າໄມ້ທີ່ວ່າໂຕຢູ່ລຸ່ມຫັ້ນ ຖ້າມັນເພ ເຮົາມີແຕ່ໄດ້ປ່ຽນໃໝ່ຫັ້ນນະ. ແຕ່ວ່າເລື່ອງເຕັກນິກການເຮັດຫຼຸມນີ້ ມັນຕ້ອງເປັນຈຸດທີ່ວ່າບ່ອນໃດມັນຕ່ຳຂອງເນື້ອທີ່ນາເຮົານະ. ຖ້າເຮົາຈະວ່າ ນາເຮົາພຽງຈັ່ງຊີ້ ເຮົາໄປຂຸດບ່ອນສູງຫັ້ນນະ ນ້ຳມັນບໍ່ຢູ່ເດ້ ນ້ຳມັນຊິເບິດຢູ່ໃນນາຫັ້ນນະ ປາມັນຈະບໍ່ຂຶ້ນເທິງວ່າຊັ້ນຊະ. ບ່ອນໃດມັນຕ່ຳຫັ້ນ ເຮົາກໍຂຸດຢູ່ຫັ້ນ ມັນຕ່ຳທີ່ສຸດຂອງນາເຮົາ ຄືພື້ນເພນາຈັ່ງຊີ້ເນາະ. ບັດນີ້ຢາກແນະນຳຕື່ມປາເນາະ ທີ່ວ່າປີນີ້ເຮົາໄດ້ສະໄປເນາະ ເຮົາຈະຕ້ອງໄດ້ປ່ອຍ ເຮົາຕັດຫາງໝາຍໄວ້ເດ້ ຕັດຫາງມັນອອກ. ເວລາເຮົາຝົນຕົກມາປຶບເນາະ ປາມັນຈະຍັງຢູ່ໃນຫັ້ນ ທີ່ວ່າເຮົາປ່ອຍຫັ້ນນະ ມັນໄດ້ໄຂ່ໄດ້ແຜ່ຢູ່ຫັ້ນ. ບັດນີ້ເຮົາສະຫຼຸມປີໜ້າເນາະ ຖ້າວ່າເຮົາເຫັນຫາງໂຕໃດມັນຂາດຫັ້ນນະ ສະແດງວ່າປາທີ່ເຮົາປ່ອຍມັນຍັງຢູ່ຫັ້ນ. ເພາະວ່າອີງໃສ່ວ່າເຮົາສະຫຼຸມນີ້ປົກກະຕິ ມັນຕ້ອງແມ່ນກ່ຽວເຂົ້າແລ້ວເນາະ ຕ້ອງແມ່ນ ບໍ່ຈອດບຸນບ້ານຫັ້ນນະ ບຸນໄຂປະຕູເລົ້າຂອງບ້ານເນາະ ເດືອນໜຶ່ງນີ້ນະ ເຮົາສາມາດສະໄດ້. ຊ່ວງນັ້ນປາມັນຍັງຫຼາຍ ເພາະວ່າເປັນຫຍັງຈຶ່ງຍັງຫຼາຍເນາະ ເພາະວ່ານ້ຳມັນຢູ່ ຍັງແຕ່ຢູ່ໃນຫຼຸມຫັ້ນນະ ປາມັນອອກໄປຫາກິນບ່ອນອື່ນບໍ່ໄດ້. ກະອີງໃສ່ແຕ່ລະບ່ອນ ຖ້າວ່າບ່ອນໃດມັນເຄີຍຢູ່ອາດຈະໄດ້ຫຼາຍເຕີບ. ຢູ່ແຖວນາເລິກເຂົາເອີ້ນ ນາມັນມີນ້ຳ ນາຂຶ້ນຫຼຸມໃຫຍ່ນີ້ ບ່ອນມັນເຄີຍຢູ່ລະດັບ 10 ໂລກໍມີ ບາງບ່ອນຫັ້ນນະ ບາງບ່ອນກໍລະດັບ 10 20 ໂລນັ້ນແຫຼະ ເຄິ່ງກະຟຸຍກໍຍັງມີ. ຖ້າວ່າຝົນຕົກປຶບນີ້ ເດືອນ 6 ຄືຈັ່ງຊີ້ ເດືອນ 5 ເດືອນ 6 ຝົນຕົກປຶບ ມັນກໍບໍ່ຢາກແຊບວ່າຊັ້ນຊະ ມັນບໍ່ຕໍ່ຢູ່ໃນຕອນຂັ້ນຕອນເດືອນ 1 ເດືອນ 2 ເພາະວ່າມັນຍັງແຂງແຮງເດ້ ປາມັນຍັງມີອາຫານຫັ້ນນະ. ຂຸດຫຼຸມນີ້ດີກວ່າເຮັດໜອງ ເພາະວ່າບໍ່ເສຍພື້ນທີ່ຫຼາຍ ເພາະວ່າໜອງນີ້ເຮົາຕ້ອງເຮັດເປັນກວ້າງກວ່າ ຄືສົມມຸດນາແຜ່ນດຽວ ເຮົາສາມາດເຮັດໜອງດຽວກໍຍັງໄດ້ວ່າຊັ້ນເຖາະ. ຂຸດຫຼຸມນີ້ເອົາສ່ຳໃດສ່ຳໜຶ່ງ ໄດ້ອີງໃສ່ພື້ນທີ່ຂອງນາເຮົາ. ຖ້າສົມມຸດວ່າເຮົາບໍ່ຢາກໃຫ້ມັນກວ້າງ ເຮົາສາມາດຫຍັບເຂົ້າໄປໄດ້. ດີບ່ອນໜຶ່ງທີ່ວ່າ ໜຶ່ງ ຍັງຮັກສາແບບວ່າປ່າທຳມະຊາດຫັ້ນນະ ສອງມາວ່າ ບ່ອນຍາມໃດທີ່ວ່າເຮົາບໍ່ມີເງິນ ສົມມຸດວ່າເນາະ ອອກຕະຫຼາດ ເຮົາຍັງມີຫຼຸມ ບ່ອນໃດບ່ອນໜຶ່ງເຮົາໄປສະ ພໍໄດ້ແກ້ໄຂເລັກໆນ້ອຍໆຫັ້ນແຫຼະ. ກະເລື່ອງເສຍກໍຍອມຮັບວ່າເສຍຢູ່ແລ້ວເນາະ ແຕ່ຄິດວ່າອັນນັ້ນ ຖ້າເວລາເຮົາກ່ຽວເຂົ້າເນາະ ຫຼືວ່າມີບຸນບ້ານອັນໃດໜຶ່ງຂອງບ້ານນັ້ນ ເຮົາກໍພໍໄດ້ອາໄສປາຢູ່ໃນຫຼຸມນັ້ນ ສະຫຼຸມ ແລ້ວກໍພໍໄດ້ ເວລາບຸນບ້ານຫຍັງ ເຮົາພໍໄດ້ກິນ ພໍໄດ້ໃຫ້ແຂກມາຢາມຊັ້ນນະ. ສະຫຼຸບແລ້ວ ການເຮັດຫຼຸມປາ ແມ່ນການເຮັດບ່ອນໃຫ້ປາທຳມະຊາດມາຢູ່ ເຊິ່ງຊາວກະສິກອນບໍ່ຈຳເປັນຕ້ອງໄດ້ຊື້ປາມາປ່ອຍໃສ່ ແລະ ບໍ່ຕ້ອງເກືອອາຫານໃຫ້ປາອີກດ້ວຍ ເພາະປາຈະຫາກິນເອງໃນທຳມະຊາດ ໃນນາເຂົ້າ ເຊັ່ນ ແມງໄມ້, ຂີ້ກະເດືອນ, ຫຍ້າ ແລະ ສັດນ້ຳອື່ນໆ. ບົດຮຽນນີ້ສອດຄ່ອງກັບບັນດາຫຼັກການນິເວດກະສິກຳ ດັ່ງນີ້: ປະສົມປະສານລະຫວ່າງການປູກຝັງ ແລະ ລ້ຽງສັດ, ເພີ່ມຄວາມຫຼາກຫຼາຍຂອງລາຍຮັບ, ຄຸນຄ່າທາງສັງຄົມ ແລະ ການບໍລິໂພກ, ການຄຸ້ມຄອງດິນ ແລະ ຊັບພະຍາກອນທຳມະຊາດທີ່ດີ.